ສະບາຍດີທ່ານຜູ້ຊົມ, ເຮົາມາຖ່າຍບັນຍາກາດວົງວຽນໄດໂນເສົາແຂວງສະຫວັນນະເຂດ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນທ່ານຜູ້ຊົມ. ຄວາມສວຍງາມຂອງວົງວຽນໄດໂນເສົາ ຖ້າວ່າເຫັນຢູ່ໃສເນາະ ຖ້າວ່າມີວົງວຽນໄດໂນເສົາແລ້ວນີ້ ແບບນີ້ນະ ແມ່ນແຂວງສະຫວັນນະເຂດໂລດທ່ານຜູ້ຊົມ. ເຫັນພາບຢູ່ໃສກໍຄືກັນ ເພາະວ່າສະຫວັນນະເຂດເນາະ ຄົ້ນພົບກະດູກໄດໂນເສົາ ເພິ່ນວ່າເປັນສັດດຶກດຳບັນຫຼາຍໝື່ນປີເພິ່ນວ່າ. ອັນນີ້ກໍເລີຍເພິ່ນ ອັນນັ້ນ ປັ້ນຮູບໄດໂນເສົາໃສ່ວົງວຽນເນາະ ເພາະວ່າວົງວຽນນີ້ ແຕ່ລະວົງວຽນເພິ່ນກໍຈະມີເປັນເອກະລັກຂອງໃຜຂອງລາວໃດ໋ ວົງວຽນນີ້. ຄວາມສວຍງາມຂອງແຕ່ລະວົງວຽນກໍຕ່າງກັນອອກໄປເດ້ທ່ານຜູ້ຊົມ. ບັນຍາກາດນີ້ນະ ອັນນີ້ຄືຕົວເມືອງນະຄອນໄກສອນເດີທ່ານຜູ້ຊົມ ແຂວງສະຫວັນນະເຂດ. ບັນຍາກາດກໍດີປະມານນີ້ແຫຼະ ດັ່ງທີ່ທ່ານຜູ້ຊົມເຫັນຢູ່ໃນຂະນະນີ້ເລີຍແຫຼະ. ນີ້ບັນຍາກາດຝົນກໍຄ່ອຍລິນລົງມາເນາະ ໃນຍາມບ່າຍ 1 ບ່າຍ 2 ຍາມແລງໆ ໃກ້ຈະແລງ. ອັນນີ້ກໍວົງວຽນໂອ່ງມັງ ເມືອງນະຊົນບູລີທ່ານຜູ້ຊົມ. ເປັນເມືອງຊົນບູລີ ມີໂອ່ງມັງ ກໍເລີຍເພິ່ນກໍມາປັ້ນອະນຸສາວະລີເນາະ ຂອງໂອ່ງມັງເອົາໄວ້ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ. ນີ້ຄວາມສວຍງາມ ເບິ່ງແດ່ທ່ານຜູ້ຊົມ ຕົວເມືອງນະຄອນໄກສອນກໍຊິປະມານນີ້ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ຄວາມສວຍງາມແຕ່ລະຈຸດແຕ່ລະບ່ອນ ຖ່າຍໃຫ້ເບິ່ງໃຫ້ຊົມເດີທ່ານຜູ້ຊົມເດີ. ບໍ່ວ່າພີ່ນ້ອງຢູ່ຕ່າງເມືອງຕ່າງແຂວງ ຫຼືວ່າຢູ່ຕ່າງປະເທດ ບໍ່ໄດ້ມາປະເທດລາວດົນເນາະ ກໍເລີຍຖ່າຍບັນຍາກາດຕົວເມືອງນະຄອນໄກສອນ ແຂວງສະຫວັນນະເຂດ ຫຼືວ່າເມືອງຄັນທະບູລີເກົ່າຂອງແຂວງສະຫວັນນະເຂດນີ້ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ຄືໃຈກາງເມືອງເດ້ທ່ານຜູ້ຊົມ ຂອງເມືອງຄັນທະບູລີ ຫຼືວ່ານະຄອນໄກສອນປັດຈຸບັນນີ້ເນາະ. ອັນນີ້ຄືສາມແຍກຫຼັກ 3 ບໍ ຫຼັກ 2 ນີ້ ອັນນີ້ຫຼັກ 2 ເດີທ່ານຜູ້ຊົມ. ບັນຍາກາດຂອງຫຼັກ 2 ຂອງແຂວງສະຫວັນນະເຂດນີ້ ເຮືອນຊານບ້ານແປ້ນກໍແບບນີ້ແຫຼະທ່ານຜູ້ຊົມ ຄືທ່ານຜູ້ຊົມເຫັນໃນຂະນະນີ້ເລີຍ. ໃຫ້ທ່ານຜູ້ຊົມເບິ່ງທິວທັດຂອງຕົວເມືອງນະຄອນໄກສອນນີ້ ນີ້ທ່ານຜູ້ຊົມ. ຕໍ່ໜ້າເຮົານີ້ກໍເປັນອະນຸສາວະລີຂອງທ່ານ ໜູຮັກ ພູມສະຫວັນ ທ່ານຜູ້ຊົມເດ້. ອັນນີ້ກໍຮູບປັ້ນເພິ່ນນະ ທີ່ຫຼຽວເຫັນໜ້ອຍໜຶ່ງນະ. ອັນນີ້ກໍກຳແພງເນາະ ກຳແພງຮູບປັ້ນເພິ່ນ ແລະ ອັນນີ້ກໍເປັນສະໜາມບານກຸວໍລະວົງເກົ່ານີ້. ອັນນີ້ໂຄມໄຟທ່ານຜູ້ຊົມ ເມື່ອກ່ອນສະໜາມບານກຸວໍລະວົງທ່ານຜູ້ຊົມ ເພິ່ນປັບປ່ຽນຈາກສະໜາມບານເອົາມາເປັນສວນສຸຂະພາບ ໃຫ້ພໍ່ແມ່ປະຊາຊົນໄດ້ອອກກຳລັງກາຍຂອງໃນນະຄອນໄກສອນພົມວິຫານນີ້ທ່ານຜູ້ຊົມ. ຂໍຂອບໃຈເດີທີ່ຮັບຊົມ.